ຮອດເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັບນ້ອງເພິ່ນກ່ອນ. ມື້ນີ້ກໍທາງບ່າວຈັນເນາະ ເຂົ້າມາ ພໍດີພໍ້ນ້ອງເພິ່ນມາແຕ່ວຽກພໍດີ ພີ່ນ້ອງເອີຍ ມື້ນີ້ເນາະ. ເຫັນບ່າວລີເພິ່ນມາຖາມມື້ນັ້ນວ່າເຈົ້ານັ້ນຢູ່ນຳໃຜລູກ? ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂດຍ. ຍ້າຍອອກຈາກເຮືອນນີ້ຢູ່ຊົ່ວຄາວ ເພາະເຮືອນມັນຢູ່ບໍ່ໄດ້. ເອົາມານັ່ງທາງນີ້ກໍໄດ້ລູກ ມາໃຫ້ເພິ່ນເຫັນເຮືອນນຳນີ້ເນາະ. ອັນນີ້ເຮືອນເຈົ້າອັນນີ້ເນາະ. ໂດຍ. ອໍ ເອົາ ອັນເປັນຫຍັງຄືວ່າຍ້າຍອອກລູກ? ຢູ່ບໍ່ໄດ້ ມັນແຜ່ມັນຮ້າງໝົດ. ເວລາຝົນຕົກແລ້ວມັນກະປຽກໝົດ. ເວລາຍາມລົມພັດແຮງແລ້ວມັນກະລົ້ມ. ຈັກປີແລ້ວເຮືອນຫຼັງນີ້? ຫຼາຍປີແລ້ວ. ຕັ້ງແຕ່ເຈົ້າຍັງນ້ອຍພຸ້ນແຫຼະເນາະ. ໂດຍ. ອໍ ແມ່ປະຕັ້ງແຕ່ນ້ອຍໆ ຕັ້ງແຕ່ເກີດມາແລ້ວກໍປະເລີຍໃຫ້ແມ່ເຖົ້າລ້ຽງ ລ້ຽງຈົນໃຫຍ່ມື້ນີ້ເລີຍ. ເຈົ້າກໍຢູ່ນຳແມ່ເຖົ້າເລີຍ ອັນເຮືອນຫຼັງນີ້ບໍ່? ໂດຍ. ອໍ ເອົ້າ ເຈົ້າຄືບໍ່ໄປນຳເພິ່ນ? ຄືບໍ່ໄປນຳ? ລາວປະຢູ່ແຄມທາງຫັ້ນເດ ລາວປະຢູ່ບ່ອນຕູບຫັ້ນເດ ລາວປະລາວວ່າ ນີ້ເດີລູກຫຼານເຈົ້າ ຂ້ອຍບໍ່ລ້ຽງແລ້ວ ລາວວ່າແບບນັ້ນ. ເອີຍ ພີ່ນ້ອງເອີຍເນາະ ນ້ອຍໃຈຢູ່ບໍ່ທີ່ພໍ່ແມ່ບໍ່ຢູ່ນຳກັນ? ນ້ອຍໃຈ. ເສຍໃຈບໍ່? ເສຍໃຈ. ຢາກໃຫ້ເພິ່ນຢູ່ນຳກັນເນາະ. ເອົາ ພີ່ນ້ອງເນາະ ກະເຫັນແຕ່ໃນຄລິບທາງບ່າວລີເນາະ ບ່າວລຸງເຮີມ ເພິ່ນມາຫານ້ອງຄົນໜຶ່ງວ່າຊັ້ນ ພີ່ນ້ອງເອີຍເນາະ ທີ່ວ່າເພິ່ນຮູ້ສຶກວ່າເພິ່ນເປັນກຳພ້າເນາະ ອາໄສຢູ່ນຳພໍ່ລຸງບໍ ພີ່ນ້ອງເອີຍເນາະ. ເຫັນສະພາບເຮືອນແລ້ວ ບ່າວຈັນກໍຄິດວ່ານ້ອງເພິ່ນຢູ່ນີ້ ພີ່ນ້ອງເອີຍເນາະ. ຄວາມຈິງແລ້ວອັນນີ້ໜ້າຊິເປັນເຮືອນກົກເຮືອນເຄົ້າ ເຮືອນພໍ່ເຮືອນແມ່ລາວເນາະ. ບໍ່ໄດ້ມີໃຜຢູ່ແລ້ວ ມັນເກົ່າມັນຮ້າງແຮງແລ້ວວ່າຊັ້ນຊະ ພີ່ນ້ອງເອີຍ. ນ້ອງເພິ່ນອາໄສຢູ່ນຳໃຜເນາະ ມາທຳຄວາມຮູ້ຈັກກັບນ້ອງ ຊື່ນ້ອງເພິ່ນອີ່ຫຍັງເນາະ ພີ່ນ້ອງເອີຍເນາະ. ດຽວມາຖາມມາໄຖ່ນຳກັນອີກກັບນ້ອງຄົນໜຶ່ງ ເພິ່ນກຳລັງມາແຕ່ຊິໃດເດ້ ອັນນີ້ປຽກເປ້ຍ ມາແຕ່ສວນ. ສະບາຍດີລະ. ສະບາຍດີ. ສະບາຍດີເນາະ. ໂອ້ ຂໍອະນຸຍາດຟັງສຽງແດ່ເດີເນາະ. ໂດຍ. ພີ່ນ້ອງເອີຍເນາະ ພາກັນມາແຕ່ໃສຄືປຽກເປ້ຍແທ້ນີ້? ມາແຕ່ສວນ. ມາແຕ່ສວນ. ໂດຍ. ໄປສວນຫຍັງຫັ້ນນະ? ໄປສວນມັນ. ສວນມັນ. ໂດຍ. ໄປເຮັດແບບໃດ? ໄປເຮັດແບບໃດ? ໄປເອົາລຳມັນຖິ້ມ. ອໍ ເພິ່ນຕັດລຳມັນແຫຼະ ເອົາ ໂດຍ ເອົາອອກຖິ້ມຊີ້ບໍ່? ໂດຍ. ເຂົາຊິໄຖສວນ. ໂອ້ ໄກບໍ່? ໄກພຸ້ນ ຢູ່ພູພຸ້ນ. ຂຶ້ນໄປທາງນັ້ນພຸ້ນ. ໂດຍ. ໂທ້ ໃຜຊິໄປນຳເອົານີ້ ໃຜໄປຕາມ? ບ່າວບຸນ. ບ່າວຈັນ. ເພິ່ນໄປຕາມເອົາເນາະ. ໂອ້ ນຶກວ່າຊຸມເຈົ້າຢູ່ເຮືອນຢູ່ຊານ ບໍ່ໄດ້ຢູ່ເນາະແຕ່ລະມື້ເນາະ. ໂດຍ ບໍ່ໄດ້ຢູ່. ນັ່ງລົງໄດ້ບໍ່? ກິນເຂົ້າແລ້ວນີ້? ຍັງບໍ່ທັນກິນ. ຕອນທ່ຽງນີ້ຍັງບໍ່ທັນກິນຢູ່. ໂດຍ. ເຫັນແຕ່ໃນຄລິບ ມາເຫັນຕົວຈິງແລ້ວມື້ນີ້ເນາະ. ໂດຍ. ບ່າວຈັນກໍຍັງບໍ່ເຄີຍສຳພາດສອບຖາມຈັກເທື່ອ. ນ້ອງຊື່ຫຍັງເກາະ? ຊື່ລ້ຽງ. ລ້ຽງ. ລ້ຽງ. ຊື່ລ້ຽງ ໃສ່ຕະລໍ. ສະຫຼະອຽງໃສ່ຕະລໍ. ໂດຍ. ນ້ອງດຽງ. ໂດຍ. ບໍ່ແມ່ນຕະລໍບໍ່? ຕະລໍ ແບບວ່າຕະລໍລ້ຽງຫັ້ນນະ. ລ້ຽງ. ໂດຍ. ລ້ຽງກັນນີ້ເນາະ. ໂດຍ. ລ້ຽງກັນ ລ້ຽງເສື້ອລາຍ ລ້ຽງລັກຮົ້ວ. ນ້ອງລ້ຽງ. ໂດຍ. ນ້ອງຈັກປີແລ້ວລູກ? 13 ປີ. 13 ປີ. ໂດຍ. ເອົ້າ ອັນເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ເຂົ້າຢູ່. ອໍ ມື້ນີ້ຄືບໍ່ເຂົ້າ? ເຂົາພັກ. ອໍ ເພິ່ນພັກຄືເກົ່າ. ວັນຈັນເພິ່ນໄດ້ເຂົ້າບາດນີ້ເນາະ. ໂດຍ. ເຂົ້າໂຮງຮ່ຳໂຮງຮຽນຢູ່ຊັ້ນນີ້ເນາະ ພີ່ນ້ອງເນາະ. ໂດຍ. ຢູ່ ປ.ໃດແລ້ວນີ້? ປ.5. ເອົ້າ ຊິແມ່ນອັນຢູ່ຫ້ອງດຽວກັນກັບນ້ອງໃຈດີ ໂດຍ ອີ່ຫຍັງຫັ້ນບໍ່? ໂດຍ. ເປັນໝູ່ດຽວກັນບໍ່ນີ້? ໂດຍ. ພີ່ນ້ອງເນາະ ຢູ່ຈຸ້ມດຽວກັນເລີຍຊະອັນນີ້ເນາະ. ນ້ອງສາມຄົນ ນ້ອງໃຈດີ ນ້ອງແຕງກິງ ແລ້ວກໍນ້ອງດຽງເນາະ. ໂດຍ. ເວລາໄປໂຮງຮ່ຳໂຮງຮຽນກໍໄປພ້ອມກັນ? ໂດຍ. ຍ່າງເອົາໄປພ້ອມກັນເລີຍ. ຍ່າງອີ່ຫຼີບໍ່ນີ້? ຍ່າງອີ່ຫຼີ. ບາງເທື່ອຖ້າມີລົດກໍມີຄົນໄປສົ່ງຢູ່. ຂີ່ນຳກັນ ລົດຈັກຮ້າງ ຂີ່ນຳກັນສີ່ຄົນ. ເວລາອັນຄຳວ່າມື້ໃດອັນເພິ່ນບໍ່ມີວຽກໄປກໍເພິ່ນໄປສົ່ງຢູ່ເນາະ. ໂດຍ. ຖ້າມື້ໃດເພິ່ນໄປວຽກໄດ້ກໍຍ່າງເອົາ. ໂດຍ. ໂອ້ ໄປຮຽນຢູ່ໃສນີ້? ຢູ່ບ້ານສະກີ. ອັນຢູ່ໂຮງຮຽນສະກີພຸ້ນ. ໂດຍ. ອ້າ ບໍ່ໄກໆໜຶ່ງ ຍ່າງເພື່ອຊິຮອດເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັບນ້ອງເພິ່ນກ່ອນ. ມື້ນີ້ກໍທາງບ່າວຈັນເນາະ ເຂົ້າມາ ພໍດີພໍ່ນ້ອງເພິ່ນມາແຕ່ວຽກພໍດີ ພີ່ນ້ອງເອີຍ ມື້ນີ້ເນາະ. ເຫັນບ່າວລີເພິ່ນມາຖາມມື້ນັ້ນວ່າເຈົ້ານັ້ນຢູ່ນຳໃຜລູກ? ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂດຍ. ຍ້າຍອອກຈາກເຮືອນນີ້ຢູ່ຊົ່ວຄາວ ເພາະເຮືອນມັນຢູ່ບໍ່ໄດ້. ເອົາມານັ່ງທາງນີ້ກໍໄດ້ລູກ ມາໃຫ້ເພິ່ນເຫັນເຮືອນນຳນີ້ເນາະ. ອັນນີ້ເຮືອນເຈົ້າອັນນີ້ເນາະ. ໂດຍ. ອໍ ເອົາ ອັນເປັນຫຍັງຄືວ່າຍ້າຍອອກລູກ? ຢູ່ບໍ່ໄດ້ ມັນແພ້ ມັນຮ້າງໝົດ. ເວລາຝົນຕົກແລ້ວມັນກະປຽກໝົດ. ເວລາຍາມລົມພັດແຮງແລ້ວມັນກະລົ້ມ. ຈັກປີແລ້ວເຮືອນຫຼັງນີ້? ຫຼາຍປີແລ້ວ. ຕັ້ງແຕ່ເຈົ້າຍັງນ້ອຍພຸ້ນແຫຼະເນາະ. ໂດຍ. ພໍ່ແມ່ໄປໃສຊະລູກ? ປະກັນແລ້ວ. ໂອ້ ເພິ່ນປະກັນ. ໂດຍ. ອໍ ອັນພໍ່ແມ່ເລີກລາກັນແລ້ວ ພໍ່ແມ່ກໍໄປທາງ ພໍ່ກໍໄປທາງຊີ້ບໍ່? ໂດຍ. ອໍ ແມ່ປະຕັ້ງແຕ່ນ້ອຍໆ ຕັ້ງແຕ່ເກີດມາແລ້ວກໍປະເລີຍ ໃຫ້ແມ່ເຖົ້າລ້ຽງ ລ້ຽງຈົນໃຫຍ່ມື້ນີ້ເລີຍ. ເຈົ້າກໍຢູ່ນຳແມ່ເຖົ້າເລີຍ ອັນເຮືອນຫຼັງນີ້ບໍ່? ໂດຍ. ໂອ້ ເອົ້າ ເຈົ້າຄືບໍ່ໄປນຳເພິ່ນ? ຄືບໍ່ໄປນຳ? ລາວປະຢູ່ແຄມທາງຫັ້ນເດ ລາວປະຢູ່ບ່ອນຕູບຫັ້ນເດ ລາວປະລາວວ່າ ນີ້ເດີລູກຫຼານເຈົ້າ ຂ້ອຍບໍ່ລ້ຽງແລ້ວ ລາວວ່າແບບນັ້ນ. ອໍ ອັນໃຜປະນະ ເພິ່ນ ພໍ່ບໍ່ ຄືແມ່ ອັນເອົາປະເຈົ້າໄວ້ນະ? ໂດຍ. ແບບເພິ່ນຢ່າຮ້າງກັນຊີ້ບໍ່? ໂດຍ. ຕອນນັ້ນລາວວ່າຊິຂາຍຂ້ອຍໃຫ້ເຂົາຄົນອື່ນ ໃຫ້ເຂົາໄປລ້ຽງ ແລ້ວບັດນັ້ນລະລາວກໍມາສົ່ງຢູ່ນີ້ ຢູ່ບ່ອນຕູບຫັ້ນນະ ລາວສົ່ງໃຫ້ພໍ່. ຕາຍຊະພີ່ນ້ອງເອີຍເນາະ. ອັນເຈົ້າບໍ່ໄດ້ມີນ້ອງມີອ້າຍບໍ່? ບໍ່ມີ. ພໍ່ເອົາເມຍຜູ້ໜຶ່ງແລ້ວກໍປະກັນອີກ ເຂົາວ່າເຮືອນມັນຈົນ ເຂົາວ່າຢາກຢູ່. ອໍ ຊະພີ່ນ້ອງ ບໍ່ຮູ້ຊ້ຳໜ້າພໍ່ຊ້ຳເນາະ. ຍັງນ້ອຍບໍ່ເຈົ້ານະ? ໂດຍ. ພໍ່ໄປເຮັດວຽກແລ້ວ. ອັນແມ່ນະໄປເອົາອັນຜູ້ໃໝ່ແລ້ວເນາະ? ໂດຍ. ອໍ ແຕ່ວ່າອັນເຮືອນນີ້ນັ້ນເປັນທາງພໍ່ບໍ່? ເປັນແມ່ເຖົ້າທາງພໍ່ບໍ່? ໂດຍ. ອໍ ແຕ່ວ່າພໍ່ເຈົ້ານີ້ຍັງຢູ່ຢູ່ ພໍ່ເຈົ້າເນາະ? ໂດຍ. ລາວໄປເຮັດວຽກ. ມີເມຍໃໝ່ແລ້ວບໍ່? ຍັງ. ເອົ້າ ເພິ່ນບໍ່ໄດ້ເອົາຜູ້ໃໝ່ເລີຍ? ເອົາແລ້ວກໍປະ ລາວ ເມຍລາວປະ ລາວວ່າເຮືອນມັນຈົນ ລາວຢູ່ບໍ່ໄດ້. ອໍ ລາວຫາຄົນລວຍ. ກໍເລີຍບໍ່ ອັນພໍ່ເຈົ້າກໍຍັງບໍ່ໄດ້ມີໃຜດຽວນີ້ເນາະ? ໂດຍ. ແຕ່ວ່າແມ່ນີ້ຢູ່ບ້ານໃດ ບັດເພິ່ນຮູ້ບໍ່ບ້ານລາວຢູ່? ແມ່ແທ້ໆ ບໍ? ແມ່ນ. ຢູ່ເມືອງຫວຽດ. ເອົ້າ ໄປເມືອງຫວຽດພຸ້ນ? ໂດຍ ລາວຢູ່ດົງຄາ. ເພິ່ນໄປເອົາຜົວຢູ່ພຸ້ນບໍ່? ໂດຍ. ເຈົ້າກໍຮູ້ເພິ່ນຢູ່ບໍ່? ເຫັນ ຮູ້ໜ້າເພິ່ນຢູ່ບໍ່? ບໍ່ຮູ້ ບໍ່ເຄີຍເຫັນໜ້າ ແຕ່ໄດ້ຍິນເຂົາເວົ້າຊື່ໆວ່າຢູ່ເມືອງຫວຽດ. ໄດ້ຍິນແຕ່ອັນຍາດຕິພີ່ນ້ອງແຖວນີ້ເພິ່ນເວົ້າກັນ ໂດຍ ວ່າເພິ່ນເອົາຜົວຢູ່ພຸ້ນແລ້ວເນາະ. ໂດຍ. ຊິປະມານຄືເຈົ້ານີ້ແຫຼະເນາະ ແມ່ເນາະ. ໂດຍ. ເພາະວ່າໜ້າຕາຄື ອັນເຈົ້າຄືແມ່ບໍ່ ຄືພໍ່? ເຂົາວ່າຄືແມ່. ຄືແມ່ເພິ່ນວ່າເນາະ. ໂດຍ. ອໍ ເອົາເນາະ ຄິດວ່າເຈົ້າຢູ່ເຮືອນຫຼັງນີ້ອີ່ຫຼີພີ່ນ້ອງ ແຄ່ເອົາຮູບເຮືອນຫຼັງນີ້ຂຶ້ນໃຫ້ເບິ່ງຊື່ໆເດີພີ່ນ້ອງເດີເນາະ. ອັນນີ້ເປັນເຮືອນທີ່ພໍ່ແມ່ເພິ່ນເຄີຍຢູ່ນຳກັນແຕ່ກ່ອນເນາະ. ໂດຍ. ຕັ້ງແຕ່ມີແຕ່ກີ້ພຸ້ນແຫຼະວ່າຊັ້ນຊະ. ຕອນທີ່ພໍ່ແມ່ຢູ່ນຳກັນນະກໍຢູ່ເຮືອນນີ້ ບັດພໍ່ແມ່ປະກັນແລ້ວມັນຮ້າງແບບນີ້ ແລ້ວກໍຢູ່ນຳແມ່ເຖົ້າ. ໄປຢູ່ນຳແມ່ເຖົ້າພຸ້ນ. ໂດຍ. ດັງນ້ອຍໆໜຶ່ງເນາະ. ຄືບໍ່ມ້າງແທ້ລູກ ອັນນີ້ ຄືບໍ່ມ້າງຖິ້ມ? ມັນມ້າງບໍ່ໄດ້. ຮະ? ບໍ່ເປັນມ້າງ. ເອົາ ແບບວ່າເຮົາຮື້ ເຮົາມ້າງອອກນີ້ນະ ບໍ່ໄດ້ບໍ່? ໄດ້. ຄືປະໄວ້ໃຫ້ມັນ ອັນນ່າ ຫັກລົງເອງບໍ່? ເອົາ ພາລາວບ່າວຍ່າງເບິ່ງແດ່ເນາະ ມັນເປັນນີ້ໃດເບິ່ງພີ່ນ້ອງເອີຍ. ໂອ້ ຄືບໍ່ມ້າງລົງອັນນີ້ເນາະ? ມື້ນັ້ນວ່າຊິມ້າງຮັກສາ ແລ້ວກໍເຈີງູເກືອບຊິກັດ. ໂອ້ ເຫັນງູຢູ່ໃນນີ້? ໂດຍ. ກໍເລີຍອັນ ຍັງບໍ່ທັນ ນີ້ແມ່ນເຮືອນຄົວ. ເບິ່ງພີ່ນ້ອງ ໂອ້ຍ ມັນຮ້າງໝົດແລ້ວອັນນີ້ເນາະ. ອັນນີ້ເຮືອນຄົວບໍ່? ໂດຍ. ໂຢໆ ໂອ້ ປວກຍັງກິນເບິດເລີຍພີ່ນ້ອງເອີຍເນາະ. ອັນນີ້ເມື່ອກ່ອນເຄີຍຢູ່ກັນແບບຄອບຄົວເນາະ. ແຕ່ວ່າຕອນນີ້ຢ່າຮ້າງກັນ ແລ້ວກະເປັນເຮືອນກະຮ້າງ ພີ່ນ້ອງເອີຍເນາະ. ເຫຼືອໃຫ້ແຕ່ນ້ອງເພິ່ນໄວ້ເບິ່ງຕາງໜ້າພໍ່ແມ່ເນາະ. ໂດຍ. ອ້າຍ ພີ່ນ້ອງເອີຍ ອັນແມ່ເຈົ້າ ອັນເພິ່ນປະເຈົ້າໄປນີ້ ກໍເພິ່ນບໍ່ໄດ້ມາຢ້ຽມຈັກເທື່ອບໍ່? ບໍ່ ຕັ້ງແຕ່ນ້ອຍບໍ່ໄດ້ເຄີຍເຫັນໜ້າແມ່ເລີຍ ເຫັນແຕ່ໜ້າພໍ່ກັບໜ້າແມ່ເຖົ້າພໍ່ເຖົ້າ. ຢາກເຫັນເພິ່ນຢູ່ບໍ່? ຢາກເຫັນຢູ່. ເຮັດດີໄດ້ຊັ້ນເນາະ. ເພິ່ນຊິໄປມີຜູ້ໃໝ່ຫຍັງກະ ເພິ່ນກໍຄືແມ່ເຮົາເນາະລູກເນາະ. ໂດຍ. ແຕ່ວ່າເຮົາກໍຢາກເຫັນເພິ່ນຢູ່ ວ່າຊັ້ນຊະ. ອໍ ດີເດ້ ຢ່າລາວແຫຼະ ລາວໄປມີຜູ້ໃໝ່ເລີຍເນາະ ເພິ່ນມີຄອບຄົວໃໝ່ເລີຍ. ເພິ່ນຢູ່ດີມີແຮງກໍດີໃຈແລ້ວເນາະ. ເຈົ້າກໍໃຊ້ຊີວິດສູ້ຕໍ່ໄປເນາະ. ຕັ້ງໃຈຮຽນເດີເນາະ. ຈົບ ປ.5 ແລ້ວກໍຊິໄປຕໍ່ ມ. ບໍ່? ໂດຍ ຖ້າມີເງິນກໍໄປຕໍ່. ກໍມີທຶນໄປຮ່ຳໄປຮຽນ ກໍຢາກໄປຮຽນຕໍ່ເນາະ. ໂດຍ ຢາກເປັນຫຍັງລູກ ແບບໃຫຍ່ມາ? ຢາກເປັນແມ່ຄ້າຂາຍເຄື່ອງອອນລາຍ. ໂອ້ ອັນດຽວກັນເລີຍກັບອັນນ້ອງໆເຂົາ ເອົານ້ອງກິງເພິ່ນເນາະ. ໂດຍ ນ້ອງແຕງກິງກັບນ້ອງໃຈເພິ່ນ ໃຜກໍຢາກເປັນແຕ່ອອນລາຍເນາະ. ໂດຍ ຢາກເປັນແມ່ຄ້າ. ໂດຍ. ຄືຊິໄດ້ຢູ່ ໜ້າຕາດີຢູ່ພີ່ນ້ອງເອີຍເນາະ. ໃຫຍ່ມານີ້ຜູ້ງາມເດ້ນີ້ເນາະ. ເວົ້າເກັ່ງໆເນາະ. ຢາກເປັນແມ່ຄ້າອອນລາຍຕ້ອງຂາຍຂອງເກັ່ງເດ້. ໂດຍ. ເນາະ. ຢາກຂາຍແມ່ຄ້າອອນລາຍ ຢາກຂາຍແບບໃດ? ຢາກຂາຍເສື້ອ ຂາຍອີ່ຫຍັງກໍໄດ້. ອໍ ອະນາຄົດ ສູ້ໆຊະພີ່ນ້ອງເອີຍເນາະ. ຂໍໃຫ້ຝັນເປັນຈິງ ຂໍໃຫ້ໄດ້ເປັນແມ່ຄ້າອອນລາຍເດີ. ໂດຍ. ດຽວຊິເປັນຜູ້ຊື້ຊ່ອຍ. ໂດຍ. ອາບນ້ຳອາບໃນຢູ່ໃສ? ຢູ່ນີ້ບໍ່? ຢູ່ນີ້ ໂດຍ. ອາບຢູ່ນີ້ ກິນຢູ່ນີ້ເນາະ. ໂດຍ. ອັນນີ້ນ້ຳມັນມາແຕ່ໃສນ້ອງ? ອັນນີ້ ມາແຕ່ພູພຸ້ນ. ໂອ້ ເປັນນ້ຳອັນທຳມະຊາດເນາະ. ໂດຍ. ເພິ່ນໄດ້ອັນເປັ່ງອັນນີ້ຂຶ້ນມາເປັນອັນກອກຂຶ້ນມານີ້ຊື່ໆ. ໂດຍ. ພີ່ນ້ອງ ເບິ່ງສະພາບບ້ານນີ້ກໍຄືຊິຫຼາຍປີແລ້ວແຫຼະເນາະ. ໂດຍ. ຕັ້ງແຕ່ນ້ອງເພິ່ນຍັງນ້ອຍໆ ພໍ່ແມ່ປະກັນ ພີ່ນ້ອງເອີຍ. ແລະແມ່ລາວນັ້ນ ແຕ່ກ່ອນນັ້ນເອົາເຈົ້າໄປນຳເນາະ. ໂດຍ. ແລະເອົາເຈົ້າມາປະໄວ້ຊີ້ບໍ່? ໂດຍ. ອໍ ຕັ້ງແຕ່ເກີດມາແລ້ວກໍເອົາໄປຢູ່ປະມານເດືອນໜຶ່ງ ແລ້ວກໍປະຢູ່ນັ້ນ ແລ້ວໄປສົ່ງໃຫ້ແມ່ເຖົ້າຄືນ. ຊິແມ່ນໄປແລ້ວລ້ຽງບໍ່ໄຫວເນາະ. ໂດຍ. ລ້ຽງເຈົ້າບໍ່ໄຫວ ຜູ້ຍິງເດ້ພີ່ນ້ອງເອີຍເນາະ ລ້ຽງບໍ່ໄຫວ ແຕ່ເພິ່ນອຸ້ມມາສົ່ງເນາະ. ຈາກນັ້ນກໍແມ່ເຖົ້າເຈົ້າກໍລ້ຽງມາຕະຫຼອດເລີຍບັດນີ້. ໂດຍ. ພີ່ນ້ອງເອີຍເນາະ ນ້ອຍໃຈຢູ່ບໍ່ທີ່ພໍ່ແມ່ບໍ່ຢູ່ນຳກັນ? ນ້ອຍໃຈ. ເສຍໃຈບໍ່? ເສຍໃຈ. ຢາກໃຫ້ເພິ່ນຢູ່ນຳກັນເນາະ. ໂດຍ. ບໍ່ເປັນຫຍັງດອກພີ່ນ້ອງເອີຍເນາະ ພໍ່ແມ່ເພິ່ນຢູ່ນຳກັນບໍ່ໄດ້ ເຮົາກະຮັກແພງເພິ່ນຄືເກົ່າເນາະ. ມີແຕ່ອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍ ຫາເຮັດວຽກເຮັດງານເນາະ ຊ່ອຍທາງພີ່ແລະ ຊ່ຳເປັນແມ່ໄດ້ບັດນີ້ເນາະ. ໂດຍ. ເອີ້ນເພິ່ນແມ່ເຖົ້າ. ຢູ່ກັນຈັກຄົນເຮືອນຫຼັງນີ້? 10 ຄົນ. 10 ຄົນພຸ້ນ? ໂດຍ. ໂອ້ໂຫ ນອນບໍ່ໄດ້ຢູ່ເຮືອນນະ ໄປນອນຢູ່ໂຮງງານ. ເອົ້າ ໂຮງງານຫຍັງ? ໂຮງງານ ພໍ່ເຝົ້າໂຮງງານຢູ່ພຸ້ນເດ້. ອໍ ພໍ່ນອນເຝົ້າ. ໂຮງງານ ໂຮງງານຫຍັງເກາະ? ໂຮງງານນີ້ແຫຼະ ໂຮງງານໃກ້ໆນີ້. ງານປູນບໍ່? ໂຮງງານຫຍັງ? ເຂົາຍັງບໍ່ທັນເປີດ. ອໍ ເພິ່ນກຳລັງເຮັດຢູ່. ໂດຍ. ແລ້ວພໍ່ໄປຢູ່ພຸ້ນ ແລ້ວເຈົ້າກໍໄປນອນພຸ້ນ? ໂດຍ. ໂອ້. ນຳເຈດີແດ່ ເຈດີກໍໄປນອນຢູ່ພຸ້ນ ສອງຄົນເຮົາໄປນອນຢູ່ພຸ້ນໝົດເລີຍ. ເອົ້າ ເພິ່ນບໍ່ຮ້າຍບໍ່? ບໍ່ ຫົວໜ້າບໍ່ໄດ້ຢູ່. ອໍ ຫົວໜ້າປະໃຫ້ເຝົ້າຊື່ໆ. ໄປນອນໄປເຝົ້າເພິ່ນ. ໂດຍ. ໄປເຝົ້າເບິ່ງພຸ້ນເນາະ. ໂດຍ. ຫຼາຍຄົນບໍ່ຢູ່ຫັ້ນ? ຫຼາຍຄອບຄົວບໍ່? ບໍ່ໄດ້ຫຼາຍ ມີແຕ່ພໍ່ເຮົາກັບນ້ອງຊາຍ ນ້ອງຊາຍພໍ່. ໂອ້ ຈັ່ງພໍແຫຼະຊັ້ນພີ່ນ້ອງເອີຍເນາະ. ຈັ່ງພໍ ຈັ່ງວ່າຊຸມເຈົ້າໄປເນາະ. ໂດຍ. ໄປອາໄສຢູ່ຫັ້ນ ມັນນີ້ມັນຫຼາຍຄົນເນາະ. ໂດຍ. ໄປນອນໄປຕາງເຝົ້າໂຮງງານໃຫ້ເພິ່ນເນາະ. ບັດຕອນເຊົ້າມາແລ້ວພໍ່ໄປສົ່ງມາໄປເຮັດວຽກ. ມາຕອນຄ່ຳລະພໍ່ໄປຮັບ. ພໍ່ໄປຮັບ ເອົາໄປນອນຫັ້ນເນາະ. ໂດຍ. ໂອ້ ພີ່ນ້ອງເອີຍ. ໃຄຢູ່ດອກຊັ້ນເນາະ ບໍ່ປະໝູ່ເດີເນາະ. ໂດຍ ຢູ່ກັນສາມຄົນນີ້ກະເບິ່ງແຍງກັນຫັ້ນແຫຼະ ຊ່ອຍກັນເນາະ. ໂດຍ ມື້ນີ້ກະມາທຳຄວາມຮູ້ຈັກເພິ່ນ ພີ່ນ້ອງເອີຍເນາະ ນ້ອງລຽງເນາະ. ຄິດວ່າ ໂອ້ຍ ເຮືອນລາວບໍ່ວະ ລາວຢູ່ນີ້ບໍ່ວະ ບໍ່ແມ່ນເນາະ. ໂດຍ ເຮືອນຮ້າງແລ້ວ ຢູ່ບໍ່ໄດ້ແລ້ວ ມັນຮ້າງ. ຫຼັງນ້ອຍໆໜຶ່ງ ພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນມ້າງເນາະ ເອົາໄວ້ເປັນອະນຸສອນໄວ້ເບິ່ງ. ແຕ່ວ່າລາວກໍທຳຄວາມສະອາດດີເດ້ນີ້ ພີ່ນ້ອງເອີຍເນາະ ລາວປັດລາວເກ່ຍຢ່າງດີເລີຍ ແຕ່ວ່ານັ້ນຊື່ໆ. ເອົ້າ ເຮືອນຫຼັງນັ້ນໃຜສະລຸ? ເຮືອນນ້າສາວ. ອໍ ເນາະ ໄປຢູ່ໄປກິນ ອັນເພິ່ນກໍເຮັດໄຮ່ເຮັດນາຢູ່ບໍ່? ເຮັດແຕ່ໄຮ່ ບໍ່ໄດ້ເຮັດນາ. ເຂົ້າອັນພໍກິນຢູ່ບໍ່? ມັນຫຼາຍຄົນບໍ່ພໍດອກເນາະ. ໝົດແລ້ວເຂົ້າ. ຕ້ອງອັນຫາເງິນຊື້ເອົາເນາະ. ໂດຍ. ອ່ະ ພີ່ນ້ອງເອີຍເນາະ ມາສຳພາດນ້ອງລຽງ ກຳພ້າ ແຕ່ວ່າພໍ່ແມ່ຢູ່ ມີ ຍັງເບິດ ແຕ່ວ່າເພິ່ນແຍກກັນຢູ່ເນາະ. ຊີວິດນ້ອງເພິ່ນກະ ຄວາມຮັກຈາກພໍ່ຈາກແມ່ບໍ່ໄດ້ມີເລີຍແຫຼະ ພີ່ນ້ອງເອີຍເນາະ ຕັ້ງແຕ່ນ້ອຍໆເນາະ ມີແຕ່ພໍ່ເນາະ. ພໍ່ກະແພງເຈົ້າຢູ່ຕິ? ແພງ. ເນາະ ນີ້ແຫຼະ ເພິ່ນເອົາຜູ້ໃໝ່ກະຢູ່ກັນບໍ່ໄດ້ ແລ້ວກະປະກັນອີກເນາະ. ໂອ້ ເປັນຫຍັງເດ້ນີ້ ພີ່ນ້ອງເອີຍເນາະ ຄິດວ່າຊິໄດ້ແມ່ໃໝ່ມາຢູ່ນຳກະບໍ່ໄດ້ຊ້ຳເນາະ. ເວລາເຈົ້າໄປໂຮງຮ່ຳໂຮງຮຽນ ເຈົ້າໃຊ້ເງິນຈັກພັນຕໍ່ມື້? 5,000. ມື້ລະ 5,000. ບາງເທື່ອກໍບໍ່ມີກໍບໍ່ກິນ. ມີຢູ່ບໍ່ ອັນຊຸດເສື້ອ ສົ້ງ? ມີແຕ່ຊຸດໜຶ່ງ. ແຕ່ວ່າລົດຫຍັງໄປໂຮງຮຽນນີ້ບໍ່ມີເນາະ? ໂດຍ. ຕ້ອງໃຫ້ພໍ່ໄປສົ່ງ ຫຼືວ່າພໍ່ບໍ່ວ່າງກໍຍ່າງເອົາ. ໂດຍ. ອ່ະ ພີ່ນ້ອງເອີຍເນາະ ກະເປັນກຳລັງໃຈໃຫ້ເດີ. ໂດຍ. ເນາະ ສູ້ໆ ຕັ້ງໃຈຮຽນກ່ອນເນາະ. ໂດຍ. ຮຽນໃຫ້ໄດ້ ນຳໃຊ້ໃຫ້ເປັນສາກ່ອນ ຈັ່ງເປັນແມ່ຄ້າກໍໄດ້. ຮຽນໃຫ້ຈົບ ມ.7 ບໍ່ ຊິຈົບຢູ່ບໍ່ ມ.7 ກະວ່າ? ບໍ່ຈົບ. ຮະ? ບໍ່ມີເງິນຮຽນຕໍ່. ມັນ ຂະໜາດຮຽນ ມ.1 ກໍຍັງບໍ່ມີ ເນາະ. ມັນຂຶ້ນ ມ. ແລ້ວມັນຕ້ອງໃຊ້ເງິນຫຼາຍໄດ໋ບັດນີ້. ຂໍເກັບຄ່າຈົດຊື່ກໍປະມານ 120,000. ນັ້ນແຫຼະ ຈົດຊື່ແລ້ວກໍມັນຊິມີຊີວະປະຫວັດອີ່ຫຍັງຫຼາຍຢ່າງ. ຂໍເກັບໄຟແດ່ ເກັບຄ່າໄຟ ຄ່ານ້ຳແດ່. ໂອ້ ຄ່າໄຟຄ່ານ້ຳກໍມີບໍ່ ຢູ່ໂຮງຮຽນນະ? ໂດຍ ໂຮງຮຽນບ້ານດົງນະ. ໂອ້ ຕ້ອງໄປຮຽນຢູ່ບ້ານດົງພຸ້ນເນາະ. ໂດຍ. ໂອເຄ ນີ້ແມ່ນໄປຫັ້ນເບິດຊະນີ້ ພີ່ນ້ອງເອີຍ ເພາະວ່າຢູ່ຫັ້ນມັນມີ ມ.6 ມ.7 ຢູ່ຫັ້ນ ຈົບເລີຍຢູ່ຫັ້ນເນາະ. ໂດຍ. ເໝືອນໂຮງຮຽນໃຫຍ່ຢູ່ບ້ານນັ້ນນະ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ໃຫ້ກຳລັງໃຈນ້ອງເພິ່ນ ມື້ນີ້ກໍແວະວຽນມາສອບຖາມເພີ່ມເຕີມເນາະ ສູ້ໆ ເພິ່ນຍັງໃສ່ຄາບມັນເສື້ອຜ້າຢູ່ ພີ່ນ້ອງເອີຍເນາະ. ຍັງຊິໄປອີກຢູ່ບໍ່ມື້ນີ້? ບໍ່ໄປ ຢູ່ນີ້. ບໍ່ໄດ້ໄປແລ້ວມື້ນີ້ເນາະ. ໂດຍ. ເພາະວ່າມັນໄກແລ້ວເນາະ. ໂດຍ. ຖ້າໄດ້ມາແລ້ວແມ່ນບໍ່ໄດ້ໄປວ່າຊັ້ນຊະ ມັນຢູ່ໄກແລ້ວ. ແລ້ວແລ້ວບໍ່ຊະ? ແລ້ວແລ້ວ. ໄຄຢູ່ດອກຊັ້ນເນາະ ຢ້ານວ່າຍັງ ວຽກຍັງບໍ່ແລ້ວ. ແລ້ວແລ້ວ. ແລ້ວແຫຼະເນາະ ມີແຕ່ຫາກິນເຂົ້າບັດນີ້ເນາະ. ໂດຍ. ອ້າຍບໍ່ໄດ້ມີອີ່ຫຍັງມາຝາກຊ້ຳ ມີແຕ່ຊິເອົາອັນເງິນໃຫ້ເຈົ້າໄວ້ຊື້ກິນນະລູກເດີ. ໂດຍ. ເນາະ ເອົາໄວ້ອັນຊື້ກິນຢູ່ໂຮງຮຽນເນາະ. ເອີຍ ນີ້ມື້ລະ 5,000 ກະ ໂອ້ ຫຼາຍ 50 ໄດ້ຮອດ 10 ມື້ພຸ້ນບໍ່ຈັກນີ້ ພີ່ນ້ອງເອີຍເນາະ. ເອົາໃຫ້ເຈົ້າອັນໄວ້ ຂອບໃຈ ໄວ້ໄປຊື້ກິນຢູ່ໂຮງຮຽນເດີ ຕໍ່ຍອດໃຫ້ເດີ. ໂດຍ. ເອົາໄວ້ໄປສານຄວາມຝັນເນາະ. ໂດຍ. ມີຢູ່ບໍ່ ໂທລະສັບມີບໍ່? ມີຢູ່ ມັນແຕກແລ້ວ. ໂທລະສັບເພແຫຼະ. ໂດຍ ພໍ່ຊື້ໃຫ້. ຖ້າວ່າເປັນແມ່ຄ້າອອນລາຍຕ້ອງເວົ້າເກັ່ງເນາະ ຕ້ອງຂາຍຂອງຢູ່ໃນໂທລະສັບເກັ່ງເດ້. ໂດຍ. ສູ້ໆ ເອົາ ໂອເຄ ມື້ໜ້າມື້ໃນລາວວ່າຊິມາຫຼິ້ນນຳໃໝ່ເດີ. ໂດຍ. ນ້ອງລຽງ ນາມສະກຸນມີບໍ່? ບໍ່. ມີແຕ່ລຽງຊື່ ໆ. ໂດຍ. ເອົ້າ ມັນຕ້ອງມີນາມສະກຸນເດ້. ຍັງບໍ່ໄດ້ໃສ່. ຕ້ອງ ອັນເວລາຂຶ້ນ ມ.1 ນີ້ເພິ່ນຊິຕ້ອງໃຫ້ໃສ່ໄດ໋ບັດນີ້. ໂດຍ. ຊື່ພໍ່ຊື່ແນວໃດ? ຊື່ດີ ລຽງດີ ລຽງດີ ແລ້ວແມ່ເດ້? ກ່ຽວ ລຽງດີກ່ຽວ ລຽງກ່ຽວດີ ສີໃສ. ໂອ້ຍເນາະ ເອົາ ດຽວໃຫ້ນ້ອງເພິ່ນຫາອັນນັ້ນເອົາເອງເດີເນາະ ນາມສະກຸນເນາະ. ທຸກຄົນຕ້ອງມີນາມສະກຸນເດ້ ເວລາເຮົາໄປເຮັດບັດປະຊາຊົນ ຫຼືວ່າອັນນັ້ນ ເພິ່ນບໍ່ມີນາມສະກຸນ ເພິ່ນຈະບໍ່ໃຫ້ໄດ້ເນາະ. ໂດຍ ດຽວມັນຊິຍາກ ເຮັດໃຫ້ມັນຖືກເດີ. ໂດຍ. ເອົານາມສະກຸນພໍ່ແມ່ເຂົາກໍໄດ້ເນາະ. ໂດຍ. ເອົ້າ ໂອເຄຊັ້ນ ໄປຫາກິນເຂົ້າຊະມື້ນີ້. ໂດຍ. ເນາະ ຂໍຕົວລາກ່ອນເດີ. ໂດຍ. ສະບາຍດີ. ສະບາຍດີ. ເອົາ ຂໍອັນໄມຄືນແດ່. ໂອເຄ ຫາອາບນ້ຳຊະລູກຫຼານໄປ. ເມື່ອຍເດ້ນີ້ພີ່ນ້ອງເອີຍເນາະ ຍັງບໍ່ໄດ້ກິນເຂົ້າ. 13 ປີພີ່ນ້ອງເອີຍເນາະ ເປັນເດັກນ້ອຍທີ່ພໍ່ແມ່ແຍກທາງກັນເນາະ ປັດຈຸບັນກໍຢູ່ແຕ່ກັບພໍ່ເນາະ ອາໄສຢູ່ກັບແມ່ເຖົ້າເນາະ. ກະຢາກເປັນແມ່ຄ້າອອນລາຍພີ່ນ້ອງເອີຍ. ດຽວຕິດຕາມເບິ່ງນຳກັນເນາະ. ນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນ. ນີ້ ເພິ່ນຊິພາກັນກິນເຂົ້າກັບຫຍັງ? ໄປຫາພາກັນກິນເຂົ້າເດີ. ອັນນີ້ຮ້ານຂາຍຫຍັງຊະນ້ອງອັນນີ້? ກ້ວຍ. ອໍ ເວລາມີກ້ວຍມີຫຍັງມາຂາຍຢູ່ນີ້. ໂອ້ ນີ້ ກິນມະຂາມບໍ່? ໄປເອົາໃຫ້. ຮະ? ກິນມະຂາມບໍ່? ມະຂາມ. ໄປເອົາໃຫ້. ໂອ້ຍ ຢ່າແລ້ວເນາະ ບໍ່ເປັນຫຍັງ ສ່ຳໃດຕົກກົກໄມ້ກົກຕອກ. ບໍ່ດອກ ມື້ວານນີ້ກໍເອົາໃຫ້ບ່າວລີ. ເອົາມື້ໜ້າກ່ອນກໍໄດ້ ມື້ໃດເຈົ້າວ່າງເຈົ້າຂຶ້ນໄວ້ໄດ້ ພວກອ້າຍ ມື້ນີ້ກໍໄດ້ ພວກອ້າຍມາໄດ້ ພວກນັ້ນກ່ອນ. ດຽວອ້າຍຊິເຂົ້າໄປບ້ານ ອ້າຍບ້ານຕານາງກ່ອນ ຊິເຂົ້າໄປຈຸດສຸມຕະໂກພຸ້ນເນາະ. ດຽວມື້ໜ້າ ດຽວວ່າຈັ່ງເອົາໃຫ້ກໍໄດ້ ນ້ອງໃສ່ຖົງຢາງໄວ້ຖ້າເດີ. ໂອເຄ ລະວັງເດີ ລົດລາງຫຼາຍຊ່ຳນີ້ພີ່ນ້ອງເອີຍເນາະ. ອັນນີ້ຮ້ານຂາຍນ້ອງເພິ່ນຢູ່ເຮືອນເນາະ ສົມວ່າເປັນແມ່ຄ້າ ຢາກເປັນແມ່ຄ້າອອນລາຍຢູ່ເນາະ. ນີ້ເຮືອນໃກ້ກັນເລີຍພີ່ນ້ອງເອີຍເນາະ ສອງສາມຄົນຢູ່ນີ້ເບິດເລີຍ. ໄປຊະພີ່ນ້ອງເນາະ ຂໍຕົວລາກ່ອນຄລິບນີ້ເນາະ ເຈີກັນໃໝ່ ເພາະວ່າມື້ນີ້ກໍທາງບ່າວຈັນຊິເດີນທາງເຂົ້າໄປບ້ານຕານາງພີ່ນ້ອງເອີຍເນາະ ຖືວ່າໄກ ແລ້ວກໍເຂົ້າໄປຫາທາງແມ່ລູກສີ່ຂີ້ໄຫ້ເອັນຜົວປະຫັ້ນແຫຼະພີ່ນ້ອງເອີຍເນາະ. ພໍດີມີເຂົ້າໄປໃຫ້ລາວເນາະ ມີທາງພີ່ໃຈດີຈາກຝັ່ງໄທມອບໝາຍງານໃຫ້ໄປເຂົ້າຫາ. ຂອບພະຄຸນຫຼາຍໆພີ່ນ້ອງເອີຍເນາະ ທີ່ມອບໝາຍເຂົ້ານ້ຳໃຫ້ທາງຄອບຄົວນີ້ເນາະ. ເອົາເນາະ ເຈີກັນໃໝ່ພີ່ນ້ອງເນາະ ຄລິບນີ້. ໂອ້ຍ ສະບາຍດີ ສະຫວັດດີ.